ໃນສຸພາສິດດັ່ງທີ່ອາດຕະມາຍົກຂຶ້ນເບື້ອງຕົ້ນນະວ່າ ເຄື່ອງໝາຍຂອງຄົນດີນີ້ຄືຄວາມກະຕັນຍູກະຕະເວທີ. ນິມິດຕັງ ສາທຸຣູປານັງ ກະຕັນຍູກະຕະເວທິຕາ. ນີ້ ພະພຸດທະເຈົ້າ ຫຼືວ່າພາສິດອັນນີ້ນະ ແປວ່າ ຄວາມກະຕັນຍູ ຮູ້ບຸນຄຸນ ແລະ ຕອບແທນບຸນຄຸນ ອັນນີ້ເປັນເຄື່ອງໝາຍຂອງຄົນດີ ແລະ ກໍເປັນບຸກຄົນຫາໄດ້ຍາກໃນໂລກດ້ວຍນະ. ບຸກຄົນຫາໄດ້ຍາກໃນໂລກກໍມີຢູ່ສອງຢ່າງ, ໜຶ່ງ ປຸບພະກາລີ ບຸກຄົນຜູ້ທຳອຸປະກາລະມາກ່ອນ. ສອງ ກະຕັນຍູກະຕະເວທີ ບຸກຄົນຜູ້ຮູ້ອຸປະກາລະທີ່ທ່ານທຳແລ້ວ ແລະ ຕອບແທນ. ນີ້ ເຫັນບໍ່? ອັນນີ້ເລີຍ ບຸກຄົນຫາໄດ້ຍາກ ຫາໄດ້ຍາກໃນໂລກເລີຍ. ໃຫ້ພໍ່ອອກເຮົາກໍຟັງເທດ ກໍນັ່ງຟັງຄັກໆນີ້ເດີ ຢ່າເຮັດຄືຄົນຕ່າງປະເທດຫຼາຍ. ອັນນັ່ງເທິງໆກໍຫາຕະໝອບຕອບຂາແດ່ ອັນນີ້ຢ່ອນແຂ້ງຢ່ອນຂາ ໝວດບໍ່ປົດ ໂກດບໍ່ຖອດ ເຮັດຄືຝຣັ່ງອັງກິດມາແຕ່ຊິໃດພຸ້ນ. ລູກໃນບ້ານ ບ້ານໃນສວນເຮົານີ້ນະ ເທື່ອໜ້າຢ່າເອົາຕັ່ງໃຫ້ເດີ ເພິ່ນບໍ່ລົງຄາຕັ່ງ. ເທື່ອໜ້າລະອັງ ຄັນໄດ້ຕັ່ງລຸຍແຮງເຕັກນີ້ ຕັ່ງຢາງກໍລົງບໍ່ໄດ້ແລ້ວ. ແທ້ໆກໍເກີດຢູ່ໃນນີ້ ໃຫຍ່ໃນນີ້ນີ້ແຫຼະ. ເຊີນ ເຊີນ ເຊີນນັ່ງຄັກໆແດ່. ກໍມາເຫັນແລ້ວ ໂອ້ຍ ຢາກອາຍຝຣັ່ງເຂົາ. ຝຣັ່ງມັນມານົບຢູ່ນຳວັດອາດຕະມາ ມານົບພຸ້ນ ມານັ່ງນະ. ເຈົ້າແຂວງເຈົ້າເມືອງເພິ່ນກໍມາ ມື້ເຊົ້ານີ້ກໍມາຕັກບາດ ເຈົ້າແຂວງເພິ່ນ. ປີກາຍເປັນກະຖິນຢູ່ວັດໃຫຍ່ ເຈົ້າແຂວງເພິ່ນບໍ່ໃຫ້ເອົາຕັ່ງມາຕັກ ເພິ່ນມານັ່ງຕະໝອບແລ້ວນີ້ ທ່ານບຸນໂຈມນະ. ເຈົ້າແຂວງຄຳມ່ວນກໍມາ ໃຫ້ພວກເຮົານີ້ຕັ່ງຢາງກໍລົງບໍ່ໄດ້ແລ້ວ ຈັກແມ່ນຜີສັງຫັ້ນນະ. ເປັນນາຍ ເປັນນາຍແລ້ວ ເປັນນາຍກວ່ານາຍົກ. ຈັ່ງໃດ ປີກາຍວ່າຊິເອົາຕັ່ງລຸຍມາໃຫ້ນັ່ງ ເພິ່ນບໍ່ນັ່ງ ເຈົ້າແຂວງເພິ່ນເອົານັ່ງພື້ນ ປູຜ້າທາງໜ້າ ປູຜ້າແພ ຜ້າພົມໃຫ້ເພິ່ນນັ່ງ ມານັ່ງຕະໝອບຕອບຂານົບນະ. ອັນນີ້ຕົວຢ່າງໃດ ເອີ ເຈົ້າເມືອງຜູ້ກ່ອນ ທ່ານຫຍັງເກາະ ຜູ້ລາວໄປແລ້ວ ກັບໄປແລ້ວ ທ່ານຫຍັງເກາະ ຊຸດກ່ອນນະ ເຈົ້າເມືອງຜູ້ກ່ອນ ດອກເຕີ ແສງຊອງ. ແລ້ວ ໂອ້ຍ ແຮງໜັກຕະໝອບ ທັງຜົວທັງເມຍ ມາເຄນສິ່ງເຄນຂອງນະ ເຈົ້າເມືອງອັນນັ້ນ ລັກສະນະນັ້ນ. ອັນນີ້ວ່າໃຫ້ເຄົາລົບໃນສິນໃນທຳ ໂດຍສະເພາະຜູ້ນຳເປັນແບບເປັນຢ່າງໃຫ້ລູກໃຫ້ຫຼານ. ບໍ່ແລ້ວໄປສອນວ່າໃຫ້ລູກໃຫ້ຫຼານເຂົາບໍ່ຟັງ ບໍ່ຈັກຕ່ຳຈັກສູງ ບໍ່ຈັກເຄົາລົບນອບໄຫວ້ ບໍ່ມີສຳມາຄາລະວະ. ໂອ້ຍ ສອນພໍ່ມັນນະກ່ອນນະ. ອັນນີ້ສຳຄັນນະ. ຈັ່ງວ່າຄວາມກະຕັນຍູກະຕະເວທີນີ້ເປັນເຄື່ອງໝາຍຂອງຄົນດີ. ຄົນດີຕ້ອງເປັນ ມີສອງປະເພດ ທີ່ບຸບພະກາລີນີ້ ຜູ້ທຳອຸປະກາລະມາກ່ອນ ພໍ່ແມ່ ຄູບາອາຈານ ຜູ້ນຳພາພະສຳມາສຳພຸດທະເຈົ້າ ຫຼື ສາວົກຂອງພະພຸດທະເຈົ້າ ຜູ້ຊົງສິນຊົງທຳ ຄົນເຫຼົ່ານີ້ຈັດຢູ່ໃນບຸບພະກາລີ, ຈັດເປັນຜູ້ມີອຸປະກາລະ, ຜູ້ມີຄຸນແກ່ລູກ, ພໍ່ແມ່ມີຄຸນແກ່ລູກ, ຄູບາອາຈານ, ອຸປັດຊາອາຈານມີຄຸນແກ່ສິດ, ຜູ້ນຳພາ ພະລາຊາມະຫາກະສັດພັກລັດມີຄຸນແກ່ປະເທດຊາດບ້ານເມືອງ. ພະພຸດທະເຈົ້າມີຄຸນແກ່ໂລກ ນີ້ເປັນຍອດບຸບພະກາລີ. ຜູ້ມີຄວາມກະຕັນຍູກະຕະເວທີມີໃຜແດ່? ໜຶ່ງ ບຸດທິດາ ລູກຍິງລູກຊາຍ ຈະຕ້ອງຕອບແທນບຸນຄຸນພໍ່ແມ່ຜູ້ມີພະຄຸນ. ສອງ ລູກສິດ ລູກຫາ ສັດທິງວິຫາຣິກ ອັນນີ້ຈະຕ້ອງຕອບແທນຄູ ອຸປັດຊາອາຈານ ຜູ້ມີພະຄຸນ ຜູ້ປະສິດປະສາດ ຜູ້ສອນຄວາມຮູ້ໃຫ້ເຮົາ ຈະຕ້ອງສຳນຶກບຸນຄຸນ ແລະ ຕອບແທນບຸນຄຸນຂອງຄູບາອາຈານ. ປະຊາຊົນພົນລະເມືອງກໍຕ້ອງທຳໜ້າທີ່ຂອງຄວາມເປັນພົນລະເມືອງດີຂອງຊາດ, ເຄົາລົບລະບຽບກົດໝາຍ, ປະຕິບັດຕາມທິດນຳຄຳສັ່ງຂອງພັກ ຂອງລັດ ຂອງຂັ້ນເທິງ. ອັນນີ້ປະຊາຊົນກໍມີໜ້າທີ່ຕອບແທນຄຸນຂອງຜູ້ນຳພາບັນພະບຸລຸດ, ຜູ້ຕໍ່ສູ້ປົກປັກຮັກສາ ມາສ້າງສາປະເທດຊາດ. ແນ່ ເຮົາຜູ້ເປັນພົນລະເມືອງ ເປັນພົນລະເມືອງທີ່ດີຂອງຊາດ ແລະ ພຸດທະສາສະນິກະຊົນ ຫຼືວ່າພຸດທະບໍລິສັດ ພິກຂຸ ພິກຂຸນີ ອຸປາສົກ ອຸປາສິກາ ກະເຄົາລົບໃນຖານະທີ່ເປັນພຸດ ຕອບແທນຄຸນຂອງພະພຸດທະເຈົ້າ ຂອງພະພຸດທະສາສະໜາ. ອັນນີ້ສຳຄັນເດີ. ພະພຸດທະເຈົ້າວ່າ ຄົນທີ່ຈະຮູ້ບຸນຄຸນ ແລະ ຕອບແທນ ອັນນີ້ຫາໄດ້ຍາກເດ້. ກະຕັນຍູກະຕະເວທີ ຫາໄດ້ຍາກ. ເພາະຄົນມັນມັກລືມຄຸນ ລູກກໍມັກລືມຄຸນພໍ່ຄຸນແມ່ ຈົນເພິ່ນເວົ້າວ່າ ພໍ່ແມ່ສອງຄົນລ້ຽງດູລູກ 10 ຄົນໄດ້ ລູກ 10 ຄົນລ້ຽງພໍ່ແມ່ສອງຄົນບໍ່ໄດ້. ແມ່ນບໍ່? ສະໄໝພຸດທະການມີນາງພິກຂຸນີຜູ້ໜຶ່ງ ລາວມີລູກຫຼາຍເດ້. ໄປຢູ່ນຳລູກຜູ້ນັ້ນ ລູກກົກ ມັນກໍໄລ່ 2-3 ເດືອນກໍໃຫ້ ໂອ້ຍ ມາຢູ່ແຕ່ນຳເຮົາຜູ້ດຽວ ລູກກໍຫຼາຍຄົນ ຢູ່ນຳຜູ້ອື່ນແດ່. ຍ້າຍໄປຢູ່ນຳຜູ້ນ້ອງ ຜູ້ນ້ອງກໍຈົ່ມ ຫຼາຍເດືອນມາ ຍ້າຍໄປຫາລູກເປັນ 10 ຄົນ ລູກລາວນະ ລົດໂຍ ລາວວ່າ ຢູ່ໃສກໍບໍ່ເປັນສຸກ ຈັກໃຜຊິຮັບລ້ຽງດູອີ່ຫຼີ ບໍ່ມີຜູ້ໃດເອົາຢູ່ເປັນຫຼັກເປັນເກນ ສາມມື້ຍ້າຍເຮືອນ ສາມເດືອນຍ້າຍບ້ານ ເຂົາຈົ່ມເຂົາວ່າໃຫ້ ສຸດທ້າຍແລ້ວໄປບວດ ໜີໄປບວດຊະນະ ລາວວ່າ ຍາກຫຼາຍລາວ ໃຜກໍບໍ່ເບິ່ງບໍ່ແຍງ ນັ້ນ ສຸດທ້າຍລາວກໍເລີຍໄປບວດ. ບວດກໍຢູ່ມາບໍ່ນານ ລາວກໍໄດ້ບັນລຸອະລະຫັນເດ້ ໄດ້ເປັນອະລະຫັນຕອນແກ່. ລຳບາກຂະໜາດໃດແມ່ອອກ ຕອນເດີນຈົງກົມນັ້ນ ເດີນອ້ອມກົກເສົາແມ່ອອກ ຍ່າງໄປເລີຍນີ້ບໍ່ໄດ້ ຢ້ານລົ້ມ ເພື່ອກົກເສົາເດີນຈົງກົມ ອ້ອມກົກເສົາ ກອດກົກເສົາເດີນ ຢ້ານລົ້ມ ສຸດທ້າຍກໍບັນລຸອະລະຫັນ ອັນນັ້ນເດ້. ແຕ່ວ່ານີ້ຈົ່ງສອນກັນຫຼາຍໆ ຄົນລາວເຮົານີ້ຢາກອ່ອນຂໍ້ນີ້ ຢາກລືມງ່າຍ ລືມຄຸນກັນງ່າຍ. ອັນນີ້ເຮັດຫຍັງຄືແຕ່ທຳອິດ ເຫິງໄປແລ້ວ ມາລ່ຳມາກ່ອຍໄປແລ້ວ ນະ. ບໍ່ຕ້ອງກ່າວເຖິງແຕ່ຍາດແຕ່ໂຍມເດີ ພະຄືກັນ ຄັນໄດ້ໃໝ່ໆ ມົນມາໃໝ່ໆ ໂອ້ຍ ຫອມ ແມ່ອອກກໍສັດທາຍົວໆ ປາຊົມໜ້າໃໝ່ ເຫິງໄປບໍ່ມາໃກ້ຮອດວັດ ຫຼາຍເດືອນໄປຈົກ ນະ ອັນນັ້ນແຫຼະ. ພໍທ້າຍເພິ່ນເທດເລື່ອງພະຍາສີໂຄດ ພະຍາສີໂຄດຂ້າຊ້າງ ສຸດທ້າຍພໍ່ເຖົ້າປອງຮ້າຍລູກເຂີຍ ລອບຂ້າລູກເຂີຍ ຢ້ານລູກເຂີຍມາເປັນໃຫຍ່ ມາຍາດຊິງລາຊະບັນລັງ ຖືກອຳມາດຜູ້ ອັນນ່າ ບໍ່ດີຍຸຍົງ ຫຼົງເຊື່ອ ກໍເລີຍສຸດທ້າຍກໍໄປປະທຸສຮ້າຍ ທຳລາຍຂ້າລູກເຂີຍ. ນັ້ນແຫຼະລັກສະນະຂອງຄວາມບໍ່ຮູ້ບຸນຄຸນ ອິດສາລິດສະຫຍາກັນ ສຸດທ້າຍກໍຈົນພະຍາສີໂຄດສາບແຊ່ງ ກ່ອນຊິຕາຍຖືກເຂົາສ້າງລາວຫາງແຫຼມໃສ່ກົ້ນໄປຖ່າຍນະ. ກ່ອນຊິຕາຍລະເວນວຽງຈັນໄວ້ ເພິ່ນວ່າ ບ້ານອັນນີ້ເມືອງອັນນີ້ ມັນປອງຮ້າຍ ມັນຢາກຂ້າກູ ມັນເນລະຄຸນກູ. ເພິ່ນວ່າຄັນສ້າງກໍໃຫ້ມັນຮຸ່ງທໍ່ຊ້າງປາຜູ ຄັນມັນຮຸ່ງກໍໃຫ້ຮຸ່ງທໍ່ງູແລບລີ້ນ ເພິ່ນເວົ້າຫັ້ນນະ. ເຄີຍໄດ້ອ່ານ ເຄີຍໄດ້ຟັງເທດ ຟັງເລື່ອງອັນນີ້ຢູ່ ນິທົມນິທານອັນນີ້. ຄວາມໝາຍເພິ່ນນະ ບໍ່ໄດ້ໝາຍຄວາມວ່າຈັ່ງຊັ້ນດອກ ຊິວ່າເວນອີ່ຫຼີກໍບໍ່ຈັກ ເກີດບໍ່ທັນນະ. ແຕ່ຄັນແມ່ນບໍ່ເວນກໍຄວາມໝາຍພໍ່ທ່ານ ເພິ່ນຕີຄວາມໝາຍພໍ່ທ່ານງອນນະ ວ່າ ຄວາມໝາຍວ່າຄົນເຮົານະ ຄັນຫາກບໍ່ຮູ້ຈັກຄຸນກັນ ເນລະຄຸນກັນ ລົບຫຼູ່ບຸນຄຸນກັນ ແລະມັນບໍ່ຈະເລີນໃດ໋ ມັນບໍ່ຈະເລີນ ຢຽບຍ່ຳຊ້ຳເຕີມກັນ ໂດຍສະເພາະຜູ້ໃດຢ່າໄປຜິດພາດ. ຄັນຜິດພາດແລ້ວ ຄວາມດີທີ່ເຮັດມາເໝືອນບໍ່ມີຄວາມໝາຍ ຫາຍໄປໝົດເລີຍ. ຄັນແນວບໍ່ດີຂົນມາໃສ່ ຂົນມາໂຈມຕີ ຂົນມາທັບຖົມ ຂຸດຄຸ້ຍມາ ຈັກເທົ່າໃດປີເທົ່າໃດຊາດກໍໄປຫາເອົາມາໂຮມໃສ່ ຢາກໃຫ້ມັນຜິດ ຂອງເລັກໆນ້ອຍໆກໍຫາເອົາມາເກັບມາເລັມໃສ່ ເອົາມາຢຽບມາຍ່ຳມາຊ້ຳມາເຕີມ. ນີ້ລັກສະນະນີ້ອາດຕະມາເຫັນຫຼາຍ ໂດຍສະເພາະແກ້ບັນຫາຄະດີ ອັນຫຍັງເກາະ ອະທິກອນຂອງພະຂອງສົງນີ້ແຫຼະ. ຄັນພະອົງໃດເປັນເລື່ອງລະຕາຍ ພໍດີເຂົາຢຽບຕື່ມນະ ເທິງໂຍມເທິງພະນຳກັນ. ແທນທີ່ຊິປົກປ້ອງກັນ ຫຼືວ່າແກ້ໄຂໄກ່ເກ່ຍຕາມເຫດຕາມຜົນ ຕາມຜິດຕາມຖືກອີ່ຫຼີ ບໍ່ແລ້ວ. ຜີຕາຍກໍຂຸດຂຶ້ນມາ ຫາເອົາເລື່ອງໃສ່ໝົດ. ນີ້ລັກສະນະນັ້ນແຫຼະ ບໍ່ແມ່ນແກ້ໄຂໄກ່ເກ່ຍເອົາກັນ ບໍ່ແມ່ນເດ້. ອາດຕະມາເບິ່ງໄປລະຫາມາຫາຫຼາຍເຫດການ ບັດໄປຄົ້ນຄວ້າຫາເຄົ້າຫາເງື່ອນແທ້ໆ ມັນກໍບໍ່ໄດ້ໜັກໜາ ບໍ່ໄດ້ຜິດຫຍັງໜັກໜາຫຼວງຫຼາຍ ແຕ່ວ່າໄປຄົ້ນເອົາໝົດ. ນີ້ລັກສະນະຂອງການຢຽບຍ່ຳຊ້ຳເຕີມກັນ. ເຄີຍໄປແກ້ອະທິກອນຂອງຍາຄູວັດໜຶ່ງ ກໍອອກຫາເລື່ອງໃສ່ນະ 14 ຂໍ້ຫາ. ບໍ່ແມ່ນພະນຳກັນດອກ ພະໂຍມຫັ້ນລະຂຽນເປັນຂໍ້ເປັນຂໍ້ມາ. ມີຂໍ້ໜຶ່ງເປັນຕາຫົວແຮງ ເອົາທຽນໃຫຍ່ໃນວັດໄປເຄນວັດອື່ນ ບໍ່ໄດ້ຮັບອະນຸຍາດ. ອາດຕະມາຫົວອ່ານໄປແລ້ວ ກອງບຸນໃນວັດ ກອງບຸນລວມກໍເອົາໄປເຮັດຜ້າປ່າ ເອົາໄປເຄນວັດອື່ນ ບໍ່ໄດ້ຮັບອະນຸຍາດ. ອາດຕະມາກໍເລີຍຖາມ ໃຜເປັນເຈົ້າອາວາດ? ລາວໄດ້ເປັນເຈົ້າອາວາດນະ ຫາເລີຍເຈົ້າອາວາດເດ້ ໃຫ້ອະນຸຍາດໃຜ? ອາດຕະມາຖາມຄືນ. ອັນລາວເປັນເຈົ້າອາວາດບໍ່ມີສິດຫຍັງເລີຍບໍ່? ຖາມນະ. ອະນຸຍາດປົກຄອງພຸ້ນແລ້ວວ່າຊັ້ນ ປົກຄອງບ້ານພຸ້ນ. ໂອ້ ສະແດງປົກຄອງບ້ານເປັນເຈົ້າອາວາດຊັ້ນຕົວະນະ. ທຽນໃຫຍ່ນະ ທຽນໄຕ້ບູຊາ ຫຼື ທຳທຽນໄຂໃຫຍ່ ເຫຼັ້ມໃຫຍ່ໆນະ ເອົາໄປລາວກໍບໍ່ໄດ້ເອົາມາເຮືອນລາວ ຍົກຕົວຢ່າງວັດນາຄຳ ຍາສຸກັນ ເອົາໄປຖວາຍວັດທາດໂພນຈັ່ງຊີ້ນະ ກະຕິໄດ້ຫັ້ນນະ ຈົດໃສ່ເປັນຄວາມຜິດເດ້. ທຽນວັດເພິ່ນວ່າ ຊິແມ່ນທຽນມູນທຽນມັງພຸ້ນ ແຕ່ທຽນສະໄໝໃໝ່ນີ້ແຫຼ້ວ ທຽນເອົາມາແຕ່ໄທ. ໂອ້ຍ ອາດຕະມາໄປອ່ານເບິ່ງ ກໍເລີຍອ່ານແລ້ວກໍຫົວໄປນຳ. ມາແລ້ວວ່າບໍ່ຂໍອະນຸຍາດ ອະນຸຍາດໃຜ ມາຖາມຄືນ ໃຜເປັນເຈົ້າອາວາດໃນວັດ ແຕ່ອະນຸຍາດນາຍບ້ານ. ໂອ້ຍ ແຕ່ວ່າອັນນັ້ນແຫຼະ ແກ້ໄປແກ້ໄປ ກໍສຸດທ້າຍກໍຈົນຍອມ ເລີຍມາຂໍຂະມາບາດນີ້ ໃຫ້ຂໍຂະມາລາໂທດເພິ່ນ. ບໍ່ໄດ້ມີມູນມີຫຍັງ ບໍ່ໄດ້ໂຍງໃຍໃສ່ວິນອກວິໄນອີ່ຫຍັງ ກົດໝອກກົດໝາຍກໍບໍ່ໄດ້ມີ ແຕ່ເກັບກີ້ເກັບກີ້ ຊິເອົາຕາຍເລີຍ. ນີ້ລັກສະນະນັ້ນແຫຼະ ກໍເອີ້ນວ່າ ຄົນເຮົານະມັນບໍ່ຮູ້ຄຸນກັນ ເພິ່ນພາເຮັດພາສ້າງວັດວາອາຮາມ ກໍຈະເລີນຮຸ່ງເຮືອງຕອນນັ້ນກໍໄດ້ ແຕ່ບັດສະຫຼຸບຫຍໍ້ລົງແລ້ວ ບໍ່ມີປີສັງດອກ ບໍ່ໄດ້ເງິນນຳ ເພິ່ນບໍ່ໄດ້ກຳເງິນ ບໍ່ໄດ້ກິນ ຫາເລື່ອງໃຫ້ຍາຄູ ຊິໄດ້ຍາຄູໜີ ເຮົາຊິໄດ້ກຳ ຫາຍັງພໍຫົວອ່ອນມາແລ້ວຢູ່ເຮົາສະບາຍ ເປັນຫຍັງເຮົາເອົາໄປໝົດ ຢູ່ມາຕີເພນສັນເຂົ້າ ຫັງໂປ່ງສັນເຂົ້າແລ້ວຢາ ເອົາໄປໃສຕາຍກໍຢາ ສຳບາຍຫັ້ນນະ ນະ. ນັ້ນ ຜູ້ເຂົາເຈົ້າເຮັດ ເຂົາເຈົ້າເອົາຈິງເອົາຈັງແດ່ ຫຼືບໍ່ໃຫ້ເພິ່ນກຳ ບໍ່ເອົາເລີຍໄດ໋ ບາດວຸ້ນຂຶ້ນມາແລ້ວ. ນີ້ເປັນບັນຫາຫຼາຍເລີຍ ເປັນວັດຮ້າງກໍຫຼາຍ ໄປສືບໄປຊອກເບິ່ງ. ນີ້ເຮົາຕ້ອງມີ ນີ້ ມື້ນີ້ວ່າດີແລ້ວ ຍາຄູເພິ່ນເຮັດ ມີຄວາມກະຕັນຍູກະຕະເວທີ ແລະຕໍ່ໄປກໍໃຫ້ມັນເປັນຮີດເປັນຄອງໃນນີ້ ຫົດສົງຄູ່ປີເດີຍາເດີ ເຮັດຄູ່ປີໃຫ້ມັນເປັນງານໜຶ່ງທີ່ຍິ່ງໃຫຍ່ ຫົດສົງຍາທ່ານຈັນທາ ອັນນັ້ນໃຫ້ເປັນປະເພນີອັນໜຶ່ງຂອງເມືອງ. ຄັນລັອກເວລາໄດ້ກໍຂໍອະນຸຍາດທາງເມືອງເພິ່ນລັອກເວລາໂລດ ເອົາມື້ໃດມື້ໃດຂຶ້ນ ຈັກຄ່ຳເດືອນໃດ ເດືອນ 5 ຂຶ້ນບໍ່ ຫຼືເດືອນ 4 ຂຶ້ນ ເອົາເວລາລັອກໄວ້ໂລດ ໃຫ້ຄົນຮູ້ຄູ່ປີວ່າຮອດມື້ນັ້ນວັນທີເທົ່ານັ້ນ. ບໍ່ເອົາວັນທີ ເອົາຂຶ້ນເອົາ ເພາະວ່າວັນທີມັນເຄື່ອນ ຂຶ້ນຫຼືແຮມເອົາ ຂຶ້ນ 5 ຄ່ຳ 10 ຄ່ຳກໍວ່າໄປ ມັນລັອກໄວ້ໂລດ ນະ ໃຫ້ສົງທາດຍາທ່ານນະ ຊິເອົາຫຼັງພະທາດໂພນ ຫຼືເອົາກ່ອນກໍແລ້ວແຕ່ ຕົກລົງກັນ ໃຫ້ມັນເປັນປະເພນີຄູ່ປີຄູ່ປີ ນະ ຫົດສົງ ອັນນີ້ດີຫຼາຍ. ພໍ່ທ່ານເຮົາເພິ່ນກໍພາເຮັດແຕ່ກີ້ ໄປສົງທາດຍາທ່ານ ອັນນ່າ ຫຼັກຄຳນົນ ຢູ່ບ້ານລະຫາໂຄກນີ້ ແນ່ ກ່ອນປີໃໝ່ ເຮັດຄູ່ປີເດ້ນະ. ນີ້ນະ ກໍເຮັດຄູ່ປີ. ນັ້ນແຫຼະ ນັ້ນແຫຼະ ມັນດີແລ້ວ ໃຫ້ມັນເປັນປະເພນີແຕ່ລະທ້ອງຖິ່ນ. ອາດຕະມາກໍເຮັດຢູ່ບ້ານຫົວຫາດນະ ກໍຍັງລັອກເວລາບໍ່ໄດ້ ແລ້ວແຕ່ຄວາມພ້ອມ. ໄດ້ສັ່ງມາເຮັດຄູ່ປີ ຢູ່ວັດບ້ານຫົວຫາດນະ ເຮັດມາ. ນັ້ນດີ ເຮັດມັນເປັນແນວນັ້ນ ໃຫ້ມັນເປັນປະເພນີໄວ້. ຄົນມັນຮູ້ຈັກ ເຂົາເຈົ້າກໍມາແຫຼະ ມາສະແດງອອກ ມາປູກຝັງຄຸນນະທຳ ຄວາມເຄົາລົບ ຄວາມກະຕັນຍູ. ເຖິງເພິ່ນລ່ວງລັບໄປ 100 ປີ 1000 ປີກໍຢ່າ ແຕ່ວ່າຄວາມຮູ້ສຶກສຳນຶກບຸນຄຸນເຮົານັ້ນມີຢູ່ຕະຫຼອດ ແລະ ເພິ່ນຊິໄປເກີດໃນພົບພູມໃດກໍຕາມ ຊິໄປເກີດໃນສະຫວັນຊັ້ນຟ້າ ເຮົາກໍບໍ່ຮູ້ ຫຼືໄປເກີດນະລົກອະບາຍ ເຮົາກໍບໍ່ຮູ້. ແຕ່ເຮົາເຮັດບຸນຫາເພິ່ນນັ້ນ ຜູ້ທີ່ໄດ້ບຸນເຕັມໆກໍແມ່ນເຮົາຫັ້ນແຫຼະ. ເຮົາໄດ້ບຸນນັ້ນເດີ. ພໍ່ແມ່ປູ່ຍ່າຕາທວດຕາຍໄປເທົ່າໃດປີກໍຢ່າ ເພິ່ນໄປເກີດສະຫວັນຊັ້ນຟ້າ ໄປເກີດເປັນມະນຸດເທວະດາ ເພິ່ນວິດທຸກວິດຍາກແລ້ວ ບໍ່ໄດ້ຮັບສ່ວນບຸນຈາກເຮົາອີກແລ້ວ ແຕ່ຜູ້ໄດ້ຮັບເຕັມໆກໍແມ່ນເຮົາ. ເພາະນັ້ນບໍ່ຕ້ອງນ້ອຍເນື້ອຕ່ຳໃຈ ບໍ່ຕ້ອງລະແວງສົງໄສ ເພາະວ່າຄົນສ່ວນຫຼາຍມາຖາມແຕ່ເລື່ອງນີ້ແຫຼະ. ຄັນຖາມບັນຫາ ຂ້ານ້ອຍເຮັດບຸນຊິຮອດພໍ່ຮອດແມ່ ຊິຮອດພີ່ຮອດນ້ອງຂ້ານ້ອຍຢູ່ບໍ່? ບໍ່ຮອດກໍຢ່າ ເຮົາແຫຼະໄດ້ກ່ອນ. ຄືເຮົາເຮັດນາ ໃຜໄດ້ເຂົ້າ? ເຈົ້າຂອງນາແມ່ນໃຜ? ເຮົາແຫຼະໄດ້. ອຸທິດໃຫ້ພີ່ໃຫ້ນ້ອງ ກໍຄືແບ່ງຂອງແບ່ງເຂົ້າໃຫ້ໝູ່ໄດ້ກິນນຳ. ຄັນໝູ່ເພິ່ນບໍ່ໄດ້ກິນ ກໍຊິໄປໂຍນຖິ້ມ ຖ້າບໍ່ເຂົ້າເຈົ້າຂອງ ບຸນໂຕເອງ ກໍບຸນເຮົາເອງຫັ້ນແຫຼະໄດ້. ເພິ່ນວ່າຖານະ ອາຖານະ ຜູ້ຕາຍຈະໄດ້ຮັບກໍຄື ໜຶ່ງ ເປດເທົ່ານັ້ນເດ້ແມ່ອອກ. ຜູ້ໄດ້ຮັບສ່ວນບຸນຖານະຈະໄດ້ຮັບມີແຕ່ເປດເທົ່ານັ້ນເດ້. ເປດລໍຮັບສ່ວນບຸນຈາກຜູ້ອື່ນ. ສ່ວນໄປເກີດເປັນສັດເດຍລະສານ ເຊັ່ນ ໝູ ໝາ ເປັດ ໄກ່ນີ້ ອັນນີ້ບໍ່ໄດ້ຮັບ. ສອງ ເປັນມະນຸດບໍ່ໄດ້ຮັບ. ສາມ ເປັນເທວະດາກໍບໍ່ໄດ້ຮັບ. ນີ້ເດ້ ຕົກນະລົກກໍບໍ່ໄດ້ຮັບ. ພວກໄດ້ຮັບມີແຕ່ພວກຜີເປດ. ນີ້ ອັນນັ້ນຖານະ ກາຍຫັ້ນອາຖານະເບິດ ຖານະທີ່ບໍ່ໄດ້ຮັບເດ້. ແຕ່ວ່າຜູ້ທີ່ໄດ້ຮັບກ່ອນໝູ່ໂດຍບໍ່ເສຍ ທັງຂຶ້ນທັງລ່ອງ ກະຄືໂຕເຮົາເອງ ເພາະເຮົາເປັນຜູ້ເຮັດ ເພາະບຸນຂອງເຮົາ ເຮົາເປັນຜູ້ເຮັດ. ຈັ່ງຊັ້ນເພິ່ນຊິຕາຍເປັນ 100 ປີ 1000 ປີ ເຮົາລະນຶກເຖິງເພິ່ນຍາມໃດ ເຮັດບຸນຫາເພິ່ນ ເຮົາໄດ້ຈາກເອົາເພິ່ນເປັນທີ່ລະລຶກ ລະເລີຍໄດ້ບຸນຍ້ອນລະນຶກ ຍ້ອນເຮັດບຸນຫາເພິ່ນ. ເພິ່ນບໍ່ໄດ້ຮັບກໍຢ່າ ແຕ່ເພາະຄວາມກະຕັນຍູກະຕະເວທີອັນນັ້ນ ເຮົາໄດ້ບຸນຫັ້ນນະ ບໍ່ເສຍຫຼ້າ ແລະກໍຍັງໄດ້ຮັບຄຳຍົກຍໍສັນລະເສີນຈາກຄົນທັງຫຼາຍວ່າ ໂອ້ຍ ເຖິງຍາທ່ານເພິ່ນລ່ວງລັບດັບຂັນໄປຫຼາຍປີສີ່ຊາດແລ້ວ ລູກຫຼານເຂົາເຈົ້າກໍບໍ່ຫຼົງບໍ່ລືມນໍ ເຂົາເຈົ້າກໍຍັງລະນຶກຄິດເຖິງຢູ່ນໍ ຍັງເຮັດບຸນຫາເພິ່ນຢູ່ນໍ ນັ້ນ ອັນນັ້ນມັນຄວາມກະຕັນຍູກະຕະເວທີນັ້ນ ປະກາດຄຸນຄວາມດີຂອງຜູ້ນັ້ນໃຫ້ປາກົດໄດ້. ນັ້ນແຫຼະ ຈຶ່ງວ່າຄວາມກະຕັນຍູກະຕະເວທີຈຶ່ງເປັນເຄື່ອງໝາຍຂອງຄົນດີ. ຄັນເຮົາວ່າຜູ້ອື່ນມາເຮັດດີກັບເຮົາເດີ ພໍ່ອອກແມ່ອອກ ມາເວົ້າດີ ມາເຮັດດີກັບເຮົາ ໃຫ້ເບິ່ງຄືນວ່າມັນເຮັດດີກັບພໍ່ກັບແມ່ມັນຫຼືບໍ່. ໄປເຮັດດີແຕ່ກັບເຮົາ ເວົ້າປາກຫວານຈ້ອຍໆກັບເຮົາ ບັດເວົ້າກັບພໍ່ກັບແມ່ລະທັງປ້ອຍທັງດ່າ ບໍ່ເປັນຕາສະເທດດອກອັນນັ້ນນະ. ຜູ້ມີພະຄຸນ ຜູ້ໃຫ້ກຳເນີດແທ້ໆ ມັນຍັງບໍ່ໄດ້ເຮັດດີນຳ ມັນຊິເຮັດດີໄປນຳເຮົາຮອດມື້ໃດ? ນະ ມັນຊິມາຫຼອກໃຊ້ເຮົາຊ້ຳຫັ້ນນະ ນະ. ຈັ່ງຊັ້ນລະ ຄັນເຮັດດີກັບພໍ່ກັບແມ່ກວ່າເຮົາອີກ ອັນນັ້ນແມ່ນຄົນດີແທ້. ເຮັດດີກັບຜູ້ມີພະຄຸນກວ່າເຮັດກັບເຮົາອີກ ອັນນັ້ນຮູ້ໂລດວ່າຄົນນັ້ນເປັນຄົນດີໃດ໋. ແຕ່ກໍຕ້ອງເບິ່ງໄປຍາວໆໃດ໋ ລາງເທື່ອເຮັດຫຼອກ ພໍໄດ້ຊິມາຫຼົງ ໃຫ້ເຮົາຫຼົງນຳກໍບໍ່ເອົາ. ເຮັດໄລຍະສັ້ນໆ ຕ້ອງສະເໝີຕົ້ນສະເໝີປາຍ ບໍ່ແມ່ນດີແຕ່ຕໍ່ໜ້າ ຕໍ່ໜ້າໝູ່ ຕໍ່ໜ້າຄູ່ ຕໍ່ໜ້າຊູ້ ໜ້າແຟນ ໜ້າຜົວ ໜ້າເມຍ ເຮັດດີປານຫຍັງວ່າຕິ ລັບຫຼັງມາ ຄັນໝູ່ຄູ່ບໍ່ຢູ່ນຳ ຜົວເມຍຊູ້ແຟນມາຢູ່ນຳ ເທິງຮ້າຍເທິງດ່າກໍໃຊ້ບໍ່ໄດ້. ອວຍໜ້າໄວ້ຫຼັງຫຼໍ່ ບໍ່ໄດ້ເລື່ອງນະ. ດີແຕ່ຕໍ່ໜ້າ ລັບຫຼັງບໍ່ໄດ້ເລື່ອງນະ. ກໍຕ້ອງໄດ້ໃຊ້ເວລາຍາວໆ ໃນການສັງເກດ ໃນການພິຈາລະນາ. ແມ້ແຕ່ໂຕເຮົາຄືກັນ ຄັນເຮົາບໍ່ມີຄວາມກະຕັນຍູ ກໍສະແດງວ່າເຮົາຍັງບໍ່ດີພໍ ຍັງບໍ່ຮູ້ຈັກບຸນຄຸນ ບໍ່ຕອບແທນຜູ້ມີພະຄຸນ. ບຸນຄຸນຍິ່ງພໍ່ແມ່ນີ້ບໍ່ແມ່ນຂອງງ່າຍເດ້ ຊິຕອບແທນໄດ້. ພະພຸດທະເຈົ້າວ່າ ການທີ່ຈະເອົາພໍ່ແມ່ທັງສອງນີ້ມາແບກໄວ້ບ່າທັງສອງເບື້ອງ 100 ປີ ໃຫ້ຖ່າຍອຸດຈະລະປັດສະວະ ປ້ອນເຂົ້າປ້ອນນ້ຳຢູ່ໃນບ່າຕະຫຼອດ 100 ປີ ຫຼື ແຕ່ງຕັ້ງໃຫ້ພໍ່ແມ່ທັງສອງເປັນພະເຈົ້າມະຫາຊີວິດ ເປັນອິດສະລາທິບໍດີ ມີຍົດມີຕຳແໜ່ງສູງສົ່ງປານໃດກໍຕາມ ບໍ່ສາມາດທີ່ຈະຕອບແທນບຸນຄຸນເພິ່ນໃຫ້ໝົດໃຫ້ສິ້ນໄດ້. ລູກຜູ້ໃດ ສິດຜູ້ໃດຫາກເຮັດໃຫ້ພໍ່ໃຫ້ແມ່ ຜູ້ບໍ່ມີສັດທາ ບໍ່ມີຄວາມເຊື່ອໃນພະລັດຕະນະໄຕ ກໍໃຫ້ມີຄວາມເຊື່ອ. ພໍ່ແມ່ຜູ້ບໍ່ມີສິນ ກໍໃຫ້ຕັ້ງຢູ່ໃນສິນ. ພໍ່ແມ່ບໍ່ມີຈາຄະ ບໍ່ບໍລິຈາກ ກໍໃຫ້ບໍລິຈາກ ໃຫ້ເປັນຜູ້ມັກທານ ແລະ ພໍ່ແມ່ບໍ່ມີປັນຍາ ບໍ່ຮູ້ແຈ້ງໃນສິນໃນທຳ ໃນອະລິຍະສັດຈະທຳ ກໍໃຫ້ຮູ້ແຈ້ງເຫັນຈິງໃນທຳ. ອັນນີ້ຖືວ່າເປັນການຕອບແທນຢ່າງສູງສຸດ ເຮັດໃຫ້ພໍ່ແມ່ມີສັດທາ ມີສິນ ມີຈາຄະ ມີປັນຍາ. ນັ້ນ ຈື່ໄວ້ ເອີ້ນວ່າເອົາອະລິຍະຊັບ ຊັບອັນປະເສີດໃຫ້ເພິ່ນ ເພາະຊັບອັນປະເສີດຈະເຮັດໃຫ້ເພິ່ນນຳໄປນຳຄວາມສຸກຄວາມຈະເລີນ ຕິດຕາມໄປສູ່ສຳປະລາຍະພົບເບື້ອງໜ້າ ເໝືອນປະດິດສະຖານພໍ່ແມ່ໃຫ້ໄດ້ໄປເກີດໃນສຸຄະຕິໂລກສະຫວັນ ປິດປະຕູອະບາຍໃຫ້ພໍ່ໃຫ້ແມ່ໄດ້. ນີ້ຈຶ່ງເອີ້ນວ່າການຕອບແທນອັນສູງສຸດເນາະ. ເອົາ ຍາທ່ານສະແດງມາກໍເຫັນວ່າສົມຄວນແກ່ເວລາ ຂໍຍຸຕິພຽງເທົ່ານີ້. ໃນທ້າຍທີ່ສຸດນີ້ ຂໍອຳນາດຄຸນພະລັດຕະນະໄຕ ບຸນກຸສົນໃດທີ່ເຮົາໄດ້ສັ່ງສົມອົບຮົມໄວ້ ຈົ່ງມາເປັນທີ່ຈັ້ງທີ່ເຊິ່ງ ມາປົກປ້ອງຄຸ້ມຄອງ ໃຫ້ອອກຕົນຍາດໂຍມທັງຫຼາຍ ໃຫ້ຫາຍທຸກຫາຍໂສກ ຫາຍໂລກຫາຍໄພ ໃຫ້ພາກັນຢູ່ເຢັນເປັນສຸກ ຢູ່ດີມີສຸກ ມັ່ງມີສີສຸກ ປາດຖະໜາສິ່ງໃດອັນເປັນໄປໂດຍຊອບ ປະກອບໂດຍທຳ ຂໍຈົ່ງສຳເລັດຕາມຄວາມມຸ່ງມາດປາດຖະໜາ ຈົ່ງທຸກສິ່ງທຸກປະການດ້ວຍເທີ້ນ.